ບໍ່ແມ່ນແຕ່ຂ້າພະເຈົ້າໃດ ເບິດຄົນທີ່ວ່າມາທຸກມາຍາກນີ້ ເຂົາຊິເອົານຳ ພີ່ນ້ອງ. ນີ້ ເຮົາຊິຖອນມັນນີ້ນະ ຍາມທຸກຍາມຍາກ ມາຮອດ ຂ້າພະເຈົ້າຕັ້ງໃຈໄປທຳງານໂລດ ເປັນຕົວຢ່າງ ເປັນເຄສຕົວຢ່າງ ພີ່ນ້ອງ. ສະປອນເຊີຮີບໂຮມເງິນໄດ້ ຂໍໂທດ ເລົ່າຄວາມຫຼັງໜ້ອຍໜຶ່ງ. ສະປອນເຊີຂອງຂ້າພະເຈົ້ານີ້ມີດັອກເຕີ ມີຄຸນພໍ່ໃຫຍ່ ມີໂປຣເຟສເຊີ ມີອາຈານ ມີຄົນທີ່ມີວຽກມີງານທຳເບິດ ເອັນຈິເນຍ ເກັບເງິນໄດ້ 30,000 ຂໍລ້ຽງຄອບຄົວສຸນທະລາ ລຸງສຸນທະລານີ້ລ້ຽງ 1 ປີ ບໍ່ໃຫ້ອຶດບໍ່ໃຫ້ຢາກ ຕູ້ເຢັນ ພັດລົມ ເຮືອນເຊົ່າບ້ານເຊົ່າ ເຊົ່າໃຫ້ເບິດ 1 ປີ ລູກກໍໄປໂຮງຮຽນ ໄປບ່ອນລ້ຽງເດັກ ສົ່ງໂຮງຮຽນ ລູກສາວຂ້າພະເຈົ້າມາຮອດອາຍຸ 8 ປີ ພາສາບໍ່ໄດ້ຈັກໂຕ ໄດ້ແຕ່ຄວາມລາວ ພາສາຝຣັ່ງເສດຮູ້ຈັກແຕ່ bonjour ກັບນັ້ນຊື່ໆ ເລັກໆ ນ້ອຍໆ ເພາະວ່າໃນສູນກໍບໍ່ມີໂອກາດໄດ້ຮຽນຫຼາຍ ຕ້ອງໄປເຂົ້າໂຮງຮຽນດັກເກີຍ ຮຽນພາສາຝຣັ່ງຄືນ 8 ປີ ຕໍ່ມາແລ້ວຈະມາເຂົ້າ ປ.3 ໂລດ ລັດເລີຍ ມັນກໍບືນໄປຈົນໄດ້ ຈົນຈົບມະຫາໄລ ພີ່ນ້ອງ ໄດ້ພາສາຝຣັ່ງເສດ ອັງກິດ ສະປອນເຊີງຶດຫົວແຕກ ພີ່ນ້ອງ ງຶດຫົວແຕກ ສະປອນເຊີຂ້າພະເຈົ້າ ມັນໄດ້ຈັ່ງໃດວະ? ຂະໜາດເກີດຢູ່ນີ້ນະ ຫຼານເຂົາເກີດຢູ່ນີ້ນະ ເກີດເປັນຄົນເຄເບເກີແທ້ໆ ນີ້ນະ ການາດາ ແຄນາດຽນແທ້ໆ ນີ້ນະ ບໍ່ໄດ້ ພີ່ນ້ອງ. ເປັນຫຍັງບໍ່ໄດ້? ເພາະວ່າເຂົາເຄີຍສະໜຸກ ເຂົາບໍ່ສົນໃຈນຳພໍ່ນຳແມ່ເວົ້າ ເຂົາມີແຕ່ຫຼິ້ນແຕ່ກິນ ຢາກໄດ້ລົດມາຂີ່ ຊື້ລົດໃຫ້ ເອົາໃຈລູກ ສຸດທ້າຍຂີ່ໄປຕຳ ແລ່ນ 200 ກິໂລແມັດຕໍ່ຊົ່ວໂມງຢູ່ໃນທົ່ງນາ ສະເດີດລົງໄປຕົກຫ້ອງຕາຍ ຄໍຫັກ ແລ້ວ ລູກສະປອນເຊີໄດ໋ນີ້ ລາວເສຍໃຈ ຫຼານກູນາ ເກີດຢູ່ນີ້ຍັງບໍ່ໄດ້ ບັດສູມາແຕ່ພຸ້ນ ສູຄືໄດ້ ລາວຍັງເວົ້າ ເວົ້າແລ້ວເວົ້າອີກ ສູຄືຈົບການຮຽນ ສູຄືຟັງຄວາມກັນແທ້. ຂ້າພະເຈົ້າກໍໄປສະໝັກລາສະໝັກການ ໄດ້ການ ກາງເວັນໄປການ ກາງຄືນມາໄປຮຽນ. ຂ້າພະເຈົ້າໃດ໋ ຂະຫຍັນໃນຕອນນັ້ນ ອາຍຸ 31 ປີມາຮອດນີ້ ຍັງໄປຮຽນເສີຍໃດ໋. ຈົບ high school mention très bien ພີ່ນ້ອງ ຈົບມັດທະຍົມປີທີ 5 ຢູ່ລາວຈົບແຕ່ປີທີ 3 ທີ 4 ຍັງເຫຼືອປີໜຶ່ງບໍ່ຈົບ ໂທດເດີ. ມາຮຽນຢູ່ນີ້ຈົບ ພີ່ນ້ອງ. ຂ້າພະເຈົ້າເກັ່ງພາສາ ເກັ່ງເລກ ຄະແນນດີ mention très bien ພີ່ນ້ອງ. ແຕ່ຊິໄປມະຫາໄລຕໍ່ບໍ່ໄດ້ ພີ່ນ້ອງ ບໍ່ໄຫວ ຢາກນອນແຮງ. ຄັນວ່າການກໍກາງຄືນກໍໄປ ກາງເວັນກໍໄປ ເຂົາຮ້ອງຍາມໃດໄປ sur l'appel ວ່າຊັ້ນໄປ. ໃນໂຮງໝໍເນາະ ເຂົາຮ້ອງຍາມໃດ ເຂົາໂທມາປັບ ເຈົ້າຊິເຮັດວຽກບໍ່ ເຈົ້າຊິ overtime ບໍ່ ຢູ່ຫັ້ນແຫຼ້ວ ພີ່ນ້ອງເອີຍ. ຂ້ອຍຊິຕາຍແລ້ວ ຂ້ອຍບໍ່ໄດ້ນອນ. ເບິ່ງກາງຄືນເປັນກາງເວັນ ເບິ່ງກາງເວັນເປັນກາງຄືນ ເພາະກໍນອນບໍ່ສະເໝີ. ລາງເທື່ອໄປກາງເວັນ ລາງເທື່ອໄປກາງຄືນ ແຕ່ກໍຕ້ອງອົດທົນ. ຄວາມອົດທົນເປັນບໍ່ເກີດແຫ່ງຄວາມສຳເລັດ. ເມຍກໍເລີກການມາກໍຫຍິບເຄື່ອງຢູ່ບ້ານ ບືນເພື່ອຢາກໃຫ້ມີບ້ານໃຫ້ລູກຢູ່. ເພື່ອຢາກໃຫ້ລົດມີລູກຂີ່ ລູກມີລົດຂີ່. ສຸດທ້າຍກໍສຳເລັດ ພີ່ນ້ອງ. ຄວາມສຳເລັດຄືວັນນີ້. ເລົ່າໃຫ້ລູກຫຼານຟັງໜ້ອຍໜຶ່ງເດີ ພີ່ນ້ອງລູກຫຼານ ຂໍອະນຸຍາດເດີ ເວົ້າຄວາມເກົ່າຄວາມຫຼັງ ອະນຸຍາດເລົ່າ. ມັນ success ຢູ່ບ່ອນໃດ? ສະບາຍດີວຽງໄຊ. ມີບ້ານໃຫ້ລູກຢູ່ ມີບ້ານໃຫ້ຫຼານຢູ່. ຫຼານເກີດຂຶ້ນມາກໍບໍ່ໄດ້ທຸກໄດ້ຍາກບາດນີ້ນະ ເຫັນບໍ່? ໃນນີ້ເຂົາເວົ້າວ່າຄວາມເກົ່າຄວາມຫຼັງອັນນີ້ ມັນສຳເລັດ ພີ່ນ້ອງ ຍ້ອນຄວາມພາກພຽນ ຍ້ອນຄວາມອົດທົນ ຂອບໃຈຕູ້ ຍ້ອນຄວາມພະຍາຍາມ ຍ້ອນຄວາມຂະຫຍັນໝັ່ນພຽນ ຍ້ອນບໍ່ໄດ້ເສຍສະຕິ. ຍ້ອນບໍ່ໄດ້ຕິດການພະນັນ ຍ້ອນບໍ່ໂລເລ ຈັ່ງຈົບ ຈັ່ງສິ້ນ ຈັ່ງໄດ້ປະໂຫຍດ. ແລ້ວພວກມັນກຽດຊັງອາເມລິການີ້ ມັນເປັນບ້າຈັ່ງໃດ? ຂ້າພະເຈົ້າຍັງເຂົ້າໃຈເດ້. ປະເທດທີ່ເຂົາດູແລເບິ່ງແຍງເຈົ້ານະ. ມາຮອດປັບ ຂ້າພະເຈົ້າໄປຢ້ຽມຢາມພີ່ນ້ອງຢູ່ອາເມລິກາ ເຂົາມາໃໝ່ໆ ຢາກໄປເດ້ ຂ້າພະເຈົ້າໄດ້ລົດໃໝ່ໆ ບໍ່ເຄີຍໄປອາເມລິກາຈັກເທື່ອເດ້. ມາຄັ້ງແລກໄດ້ລົດເດ້ ຕອນນັ້ນຊັນເບີດ ໄດ້ລົດຊັນເບີດສີຟ້າ ຕາພິບພັບຕາກຸບ ຢາກໄປຢາມພີ່ນ້ອງມາຈາກອາເມລິກາ ພໍ່ແມ່ມາ ຂັບລົດນີ້ໄປພຸ້ນແລ້ວ ຮາດເຟີດ ມາຊາຊູເຊັດ ລໍເວວ ບອສຕັນ ນິວຢອກ ຜ່ານໄປເບິດ. ຈັບລູກຍັດໃສ່ລົດກໍໄປໂລດ ໄດ້ອັນສັນຊາດໃໝ່ໆ ໄດ້ພາສປອດແລ້ວກໍໄປ. ແມ່ນນ້ອງຈັນທະວີ ໄປເດ້. ຂີ່ລົດໄປອາເມລິກາ ບໍ່ຈັກທາງເດ້ ຄາວນັ້ນແມັບກໍບໍ່ທັນມີເດ້. ຖາມໄປ ໄປຮອດຮາດເຟີດແລ້ວ ມັນໃກ້ບ້ານແລ້ວກໍເລີຍໄປຮອດ ໄປຕາມແຜນທີ່ ເປີດແຜນທີ່ເຈ້ຍນີ້ແຫຼະ ບໍ່ມີ GPS ຄືຄູ່ມື້ນີ້ໃດ໋ ຄາວນັ້ນໃຊ້ແຜນທີ່ໃດ໋ ແຕ່ໄປຮອດປະຕູບ້ານປັບຄືກັນໃດ໋. ເບິ່ງໄລຍະແຜນທີ່ແຕ້ມມາຂ້າງແນ່ ພິມອອກມາຂ້າງແນ່ ຮອດເດີພີ່ນ້ອງ. ຄັ້ງທຳອິດໄປອາເມລິກາ ໄປເຫັນພີ່ນ້ອງກໍແມ່ນກິນຟູດສະແຕັມໄດ໋ ພວກມາໃໝ່ນະ. ເງິນຟູດສະແຕັມຄືເຂົາກຳລັງຕັດຢູ່ນີ້ແຫຼະ ໄປຍື່ນເອົາ ເງິນເຂົາກໍສົ່ງມາໃຫ້ ແລ້ວເຂົາກໍເອົາໃບນັ້ນແຫຼະໄປຕະຫຼາດ ໄປຊື້ຂອງໃນຕະຫຼາດ ແມ່ນອັນນັ້ນ. ເຮົາຈະໄປລືມຄຸນເຂົ້າແດງແກງຮ້ອນທີ່ເຂົາໃຫ້ໄດ້ຈັ່ງໃດ? ແຕ່ວ່າທຸກມື້ນີ້ມັນມາທຳລາຍອາເມລິກາ ມັນມາໂຄສະນາຊວນເຊື່ອຕໍ່ຕ້ານອາເມລິກາ ໃນອາເມລິກາເອງ ພີ່ນ້ອງ. ກິນເງິນອາເມລິກາກັບການຊ່ວຍເຫຼືອອາເມລິກາ ໄດ້ກິນໄດ້ຢາກຢູ່ອາເມລິກາ ແຕ່ຂີ້ໃສ່ຫົວໃຈອາເມລິກາ ພີ່ນ້ອງ. ແລ້ວພີ່ນ້ອງຮູ້ຈັກວ່າຄວາມຜິດຂອງມັນ. ສຳລັບລຸງສຸນທະລານີ້ ຮູ້ບຸນຄຸນເຂົາຄັກແນ່. ຖ້າຢູ່ເມືອງລາວນີ້ຕາຍແລ້ວລຸງນີ້ນະ ຕາຍອຶດຕາຍຢາກແລ້ວ. ແຕ່ວ່າຕັ້ງໃຈເຮັດໃຫ້ສະປອນເຊີພູມໃຈ. ເຂົາເຫັນຄວາມສຳເລັດ. ຄວາມເວົ້າທີ່ລຸງເວົ້າໄວ້ນັ້ນ, ໜຶ່ງ ຂ້ອຍຈະຕ້ອງມີບ້ານໃຫ້ເຈົ້າເບິ່ງໄດ້, ເຈົ້າເຫັນ. ຂ້ອຍຈະບໍ່ຢູ່ອາພາດເມັນເຊົ່າ. ສອງ ຂ້ອຍຈະມີລົດໃຫ້ລູກ. ສາມ ລູກຂ້ອຍຈະຮຽນຈົບ. ສາມຢ່າງນີ້ໄປໃຫ້ເຂົາເຫັນເບິດແລ້ວ. ສະປອນເຊີຊົມຊື່ນດີໃຈເທົ່າທຸກມື້ນີ້. ສິ່ງທີ່ເຈົ້າເວົ້າທຳອິດ, ມື້ທຳອິດ, ຕອນເຈົ້າມາຮອດ, ເຈົ້າເວົ້າກັບຂ້ອຍ. ແລະ ຕອນນີ້ໄດ້ໂຄສະນາໃຫ້ເຂົາແລ້ວ, ໄດ້ບອກເຂົາແລ້ວ, ໄດ້ຊີ້ແຈງເຂົາແລ້ວ. ໄດ້ເບິດທັງສາມຢ່າງ. ຄອມພລີດແລ້ວ. ນີ້, ອັນນີ້ຄືຄວາມພູມໃຈຂອງລຸງເດີ. ຍິ້ມກໍອອກ, ເວົ້າກໍໄດ້. ແລະ ກໍບໍ່ໄດ້ອາຍໃຜອີກ. ແນວນີ້ບໍ່ໄດ້ອາຍໃຜ, ເພາະວ່າຕັ້ງໃຈເດ້. ຖ້າບໍ່ໄດ້ກໍຄືຊິເສຍໃຈຢູ່ໜ້ອຍໜຶ່ງ, ແຕ່ກໍບໍ່ເປັນຫຍັງ ສົມມຸດວ່າບໍ່ໄດ້, ແຕ່ວ່າຕັ້ງໃຈເປັນຄົນດີນີ້ແນ່ນອນໂລດ, ບໍ່ລັກບໍ່ສົກ, ບໍ່ຫາເລື່ອງຫາລາວ. ນີ້ ແລ້ວຂ້າພະເຈົ້າຍັງບອກວ່າ ຕັ້ງໃຈທີ່ເຮັດໃຫ້ມາຢູ່ນີ້ກໍໃຫ້ມີຄືຢູ່ເມືອງລາວ, ໃຫ້ມີວັດມີວາຄືຢູ່ເມືອງລາວ. ສຸດທ້າຍຂ້າພະເຈົ້າກໍເອົາວັດເອົາວາໄປໃຫ້ເຂົາເບິ່ງ. ນີ້ແຫຼະທີ່ຂ້ອຍມີສ່ວນປະກອບ. ເຂົາກໍດີໃຈອີກ. ປາດຕິໂຕ ພວກເຈົ້າມາບໍ່ທັນພໍເທົ່າໃດປີ ສ້າງໄດ້ຂະໜາດນີ້ພຸ້ນຫວາ ເຂົາວ່າ. ໄດ້ແລ້ວ. ນີ້ແຫຼະຄວາມສາມັກຄີຂອງຄົນລາວ. ຄົນລາວຊາວພຸດໃນນະຄອນມອນທຣີອອນນີ້ແຫຼະ ໄປອວດເຂົາເດ້. ມື້ໜຶ່ງກໍໄປຖ່າຍຮູບເອົາບ່ອນສິມທີ່ເພິ່ນກຳລັງຂວັດລີດຂວັດລາຍ ທີ່ກຳລັງແຕ້ມແຕ່ງພະຍານາກແມ່ນຫຍັງຂຶ້ນມາ ແລ້ວກໍເຂົາບໍ່ເຄີຍເຫັນເດ້ລວດລາຍແບບນີ້. ມັນມີແຕ່ຢູ່ເມືອງໄທພຸ້ນເດ້. ວ້າວ ໃຜກໍຢາກເຫັນ ໃຜກໍຢາກເບິ່ງ ເຫັນບໍ່? ນີ້ແຫຼະຄືຄຸນງາມຄວາມດີທີ່ຄົນລາວເຮົາມາຢູ່ນີ້ ຕ້ອງພາກັນເຮັດ ພາກັນສ້າງ ເປັນແບບຢ່າງໃຫ້ເຂົາເຫັນ. ຢ່າຖືວ່າເຮົານີ້ມາເປັນຄົນບໍ່ດີ, ຢ່າຖືວ່າເຮົານີ້ມາທຳລາຍບ້ານເຂົາ. ໃຫ້ເຮົານີ້ຮູ້ຈັກບຸນຄຸນເຂົ້າແດງແກງຮ້ອນເຂົາ. ແລ້ວປະເທດທີໜຶ່ງຄືເມືອງລາວ ບ້ານເຮົາ, ປະເທດທີສອງຄືປະເທດໄທ. ຂ້າພະເຈົ້າກໍຮູ້ບຸນຄຸນປະເທດໄທອີກ. ປະເທດໄທນີ້ໃຫ້ຜົມໄດ້ຢູ່ໃນເມືອງໄທ 5 ປີ. ໄມ່ເປັນອະໄລ ໄມ່ເກີດອະໄລຂຶ້ນ ໄດ້ຢູ່ໃນສູນອົບພະຍົບ ໄມ່ຕາຍ ຄອມມິວນິດມາທຳລາຍໄມ່ໄດ້ ໄດ້ຮັບການດູແລດູເບິ່ງແຍງຈົນຕະຫຼອດປອດໄພ ໄດ້ມາຕ່າງປະເທດ. ນີ້ກໍຂອບໃຈປະເທດໄທອີກ ຂອບໃຈໃນຫຼວງອີກ ລັດຊະການທີ 9 ທີ 10 ທີ່ເພິ່ນຍັງມີສູນອົບພະຍົບໃຫ້ເຮົາຢູ່. ຢ່າໄປຄຽດ ຢ່າໄປແຄ້ນ ຢ່າໄປຫຍັງ. ຄົນອີສານກໍມີຢູ່ ໃນຄານາດາກໍມີ. ພີ່ນ້ອງຢ່າລືມເດີ ຄົນອີສານທີ່ມານີ້ ສ່ວນໃຫຍ່ແລ້ວມານຳຄົນລາວເດີ. ຄັນມາຜິດກົດໝາຍ ບາງເທື່ອຄົນລາວກໍຊ່ອຍເດີ ຊ່ອຍເອົາເດ້ ຄົນລາວຊ່ອຍເດ້ ເພາະເວົ້າພາສາດຽວກັນເດ້. ເອົາເປັນລູກເປັນເມຍ ເອົາເປັນລູກເປັນຜົວ ແລ້ວກໍຢູ່ໄດ້. ບາງຄົນກໍຊ່ອຍເລື່ອງແລ່ນສະປອນເຊີ ລາງຄົນກໍແລ່ນປະກັນ. ແຕ່ວ່າລຸງນີ້ໄດ້ຊ່ອຍຄົນອີສານ ຄົນພະເຍົາສອງຄອບຄົວມາ ລຸງຊ່ອຍເດ້. ເຂົາສຳພາດພວກນັ້ນເວົ້າບໍ່ເປັນເດ້. ລຸງເປັນນາຍພາສາ ລຸງກໍແປໃຫ້ເບິດ ແປໄປທາງດີເບິດ. ເວົ້າວ່າເຈົ້າເປັນຄົນລາວເດີ ເຈົ້າຢ່າເວົ້າເຈົ້າເປັນຄົນໄທເດ້ ເວົ້າເປັນຄົນໄທເຈົ້າບໍ່ໄດ້ມາເດ້. ຂ້າພະເຈົ້າບອກເດ້ ເຂົາບໍ່ເອົາເດ້ຄົນໄທເດ້. ຄົນພະເຍົາສອງຄອບຄົວ ຂ້າພະເຈົ້າບໍ່ຈັກຊື່ ໄປອາເມລິກາ ໄປການາດາ ມານີ້ ມາການາດາສອງຄອບຄົວນີ້. ຖ້າພວກສອງຄອບຄົວນັ້ນເຫັນຂ້າພະເຈົ້າຕອນຢູ່ສູນພະນັດເດີ ໃຫ້ໂທມາເດີພີ່ນ້ອງເດີ. ຄອບຄົວຄົນພະເຍົາສອງຄອບຄົວນັ້ນນະ ຈື່ລຸງສຸນທະລາໃນສູນບໍ່? ລຸງໃຫ້ສຸນທະລາໃຫ້ຢືມເງິນນັ້ນນະ ແລ້ວຢືມເງິນເທົ່າໃດ? 500 ບາດ ລຸງບໍ່ເອົານຳຄືນ ບໍ່ເອົາຄືນຈັກບາດ. ລຸງຊິອອກຈາກສູນ ລຸງບອກບໍ່ຕ້ອງມາສົ່ງລຸງເດີ. ເອົາເລີຍໂລດ. ຈື່ບໍ່? ຜູ້ໃດຈື່ມາຖາມຫາເດີ. ມາການາດານີ້ແຫຼະ ຕິດຕໍ່ກັນບໍ່ໄດ້ ບໍ່ຮູ້ຈັກວ່າໄປລັດໃດ. ອາດຊິຕົກວິນິເປັກ ຫຼື ວານຄູເວີ ພວກນີ້ນະ. ຄົນພະເຍົາ ມີສອງຄອບຄົວມາ ລຸງໄດ້ຊ່ອຍ. ບໍ່ມີເງິນກິນ ບໍ່ມີພີ່ນ້ອງ ບໍ່ມີລາຍໄດ້ໃນສູນ ອຶດຢາກໝາກແຄນ ຕອນລໍໄປນັ້ນນະ ລຸງເອົາເງິນໃຫ້ຢືມ ແລະຊິມາສົ່ງ ລຸງວ່າບໍ່ເອົາ ເພາະລຸງກໍຊິອອກແລ້ວ. ບໍ່ຕ້ອງເອົາມາໃຊ້ດອກເດີ ເງິນບາດຂ້ອຍເອົາໄປຕ່າງປະເທດກໍໃຊ້ບໍ່ໄດ້ ເຈົ້າບໍ່ຕ້ອງໃຊ້. ໂອ້ຍ ລາວກໍນ້ຳຕາຕົກພຸ້ນໃດ໋. ແຕ່ວ່າມາແລ້ວບໍ່ໄດ້ເຫັນກັນ ຄັນເຫັນກັນກໍຊິໄດ້ຊ່ອຍກັນຢູ່ດອກ. ມີຄົນໄທໄດ້ມານີ້ກໍມີເດີ ຍ້ອນຄົນລາວເຮົາໄປຢູ່ສູນນຳຄົນລາວ ຄົນລາວບໍ່ໄດ້ປິດ ຄົນລາວປິດບັງເອົາ ບໍ່ໄດ້ໄປວ່າ ເອີ ລາວຄົນໄທເດ້ ບໍ່ໄດ້ເວົ້າຈັ່ງຊັ້ນໃດ໋ ປິດບັງເອົາໄດ້ມາ. 1985 86 84 ອອກ 84 ນະ. ດັ່ງນັ້ນ ຄົນລາວຄົນໄທຢູ່ໃສມັນກໍຊ່ອຍກັນຫັ້ນແຫຼະ ເຫັນກັນແລ້ວມັນຊ່ອຍກັນໂລດແຫຼະ. ມັນຊິໄປທິດທາງໃດ? ຄັນມັນປ່ຽນເປັນປະຊາທິປະໄຕ ມັນຊິລອດ. ຄັນຊິປ່ຽນເປັນຜະເດັດການກໍຄືເກົ່າ ປາແດກໄຫເກົ່າ ລີງນ້ອຍ ຊິເອົາໜ້າໃດມາກໍຄືເກົ່າ. ບາງເທື່ອກໍທັນເຫັນກັນຢູ່ກໍມີເດີ ນ້ອງຈັນທະວີ ອາດຈະທັນເຫັນກັນ. ພໍ່ແມ່ຂ້ອຍກັບນ້ອງຂ້ອຍກໍມາທັນຂ້ອຍຢູ່ພະນັດຫັ້ນແຫຼະ. ຂ້ອຍໄດ້ອອກມາວິດ ເພິ່ນກໍໄດ້ອອກມານຳຫຼັງ. ໄປຢູ່ອາເມລິກາ ແມ່ຂ້ອຍກັບນ້ອງຂ້ອຍ. ນີ້ຄືຄວາມຈິງພີ່ນ້ອງ ທີ່ເຮົາຈະຕ້ອງເວົ້າ. 1984 ເຮົາຈົບໄຮສະຄູລແລ້ວລຸງ. ຫັ້ນແຫຼະ. ລຸງກໍມາຈົບຢູ່ນີ້ເດ້ ຈົບໄຮສະຄູລນະ. ມາຮຽນຕໍ່ປີດຽວ ຮຽນກາງຄືນເກືອບຕາຍ ເກືອບຕາຍຈັ່ງໄດ້ ຈັ່ງຈົບໄຮສະຄູລນັ້ນ. ໄປທຽບເທົ່າເຂົາກໍໃຫ້ຈົບອັນປີທີ 4 ໄປເຮັດເອກິວາລັງຫັ້ນນະ ແລ້ວກໍໄປເສັງເອົາປີທີ 5 ໃຫ້ມັນຈົບ ເພື່ອຈະບືນ ແຕ່ບືນໄປບໍ່ໄດ້ ຊິໄປເອົາດັອກເຕີຄືໝູ່ ຄືໝູ່ລຸງຢູ່ກາລິຟໍເນຍ ເພິ່ນໄດ້ດັອກເຕີໄດ໋ ຈົບດັອກເຕີໄດ໋. ລາວເກັ່ງເລກ ເກັ່ງອັງກິດ ເກັ່ງຝຣັ່ງເສດ ລາວກໍໄປຕໍ່ຈົນຈົບ ດຽວຢູ່ກາລິຟໍເນຍນີ້ ໄດ້ດັອກເຕີ ຈົບດັອກເຕີ ຄົນລຸ້ນດຽວກັນ ແຕ່ລາວບືນ ວ່າຊັ້ນໄປ ມາຮຽນຕອນເຖົ້າ. ເອົາລະພີ່ນ້ອງ ນີ້ແຫຼະ